ສະບາຍດີພີ່ນ້ອງ ມື້ນີ້ບ່າວເປ້ຊິມາເລົ່າປະສົບການເລື່ອງ ທາງ FC ຖາມເຂົ້າມາວ່າ ຢາດີໜິ້ວໝາກໄຂ່ຫຼັງ ບ່າວເປ້ຊິມາອະທິບາຍໃຫ້ຟັງພີ່ນ້ອງ. ຢາດີໜິ້ວໝາກໄຂ່ຫຼັງ, ໝາກໄຂ່ຫຼັງອັ່ງນ້ຳ, ໝາກໄຂ່ຫຼັງຊຸດໂຊມ, ໝາກໄຂ່ຫຼັງບໍ່ທຳງານ ເຮັດໃຫ້ອັ່ງນ້ຳ ມັນກ່ຽວກັບໜິ້ວພີ່ນ້ອງ ເພາະວ່າໜິ້ວທຸງບີ ແລ້ວກະໜິ້ວໝາກໄຂ່ຫຼັງ. ອັນນີ້ໃຫ້ພີ່ນ້ອງເອົາຕົ້ນຂຸຍງູພີ່ນ້ອງ ອັນນີ້ຄືຕົ້ນຂຸຍງູ ເອົາເທິງຮາກ ເທິງຕົ້ນ ເທິງໃບ ໄປຊອຍ ຊອຍ ຊອຍຕາກແດດພີ່ນ້ອງ ໃຫ້ມັນແຫ້ງ. ແລ້ວກະທີສອງມາພີ່ນ້ອງ ທີສອງມາແກ່ນໝາກກະໂພດພີ່ນ້ອງ ຢ່າລືມແກ່ນໝາກກະໂພດພີ່ນ້ອງ. ທີສາມມາກະແກ່ນໝາກສະດິນ ອັນນີ້ຄືໃບມັນພີ່ນ້ອງ ແກ່ນສະດິນ ເທິງແກ່ນເທິງເປືອກມາພັນ ພັນຕາກໃຫ້ແຫ້ງພີ່ນ້ອງ. ແລ້ວກໍທີສີ່ມາ ທີສີ່ມາກໍຄືຫຍ້າແຫ້ໝູພີ່ນ້ອງ ເອົາມາຊອຍຕາກແດດໃຫ້ມັນແຫ້ງ. ອັນນີ້ຄືຫົວມັນພີ່ນ້ອງ. ບາດນີ້ທີຫ້າກໍຄືຜາຍພີ່ນ້ອງ ນີ້ເອົາໃນມັນພີ່ນ້ອງ ນີ້ຄືໃນຜາຍ ເອົາມາຕົ້ມລວມກັນ ໃຫ້ມັນແຕ່ລະຢ່າງ ແລ້ວເຮົາເອົາມາລວມເຂົ້າກັນ ແລ້ວເຮົາມາກຳໃຫ້ມັນໄດ້ກຳໜຶ່ງພີ່ນ້ອງ ໄດ້ກຳໜຶ່ງ ແລ້ວເຮົາກໍເອົາມາຕົ້ມ ຕົ້ມກິນຈືດ ແລ້ວກະເອົາໂຕໃໝ່. ອັນນີ້ໜິ້ວໝາກໄຂ່ຫຼັງ, ໝາກໄຂ່ຫຼັງອັ່ງນ້ຳ, ໝາກໄຂ່ຫຼັງຊຸດໂຊມ, ໝາກໄຂ່ຫຼັງບໍ່ທຳງານພີ່ນ້ອງ. ທາງ FC ຖາມເຂົ້າມາຫຼາຍເລື່ອງໝາກໄຂ່ຫຼັງ ຢ່າງນັ້ນວ່າເປ້ ຢາດີໜິ້ວໝາກໄຂ່ຫຼັງ, ຢາດີໜິ້ວທໍ່ສົ່ງ. ອັນນີ້ຄືໃນຜາຍຊະນິດໜຶ່ງ ແນວປະສົມພີ່ນ້ອງ. ອັນນີ້ມັນມີ ອັນນີ້ກໍສັບພະຄຸນຂອງມັນນີ້ກະ ເຮົາມາກິນເຊົ້າກິນແລງຢ່າງລະຫົວ ລ້າງນ້ຳດີໆ. ຮາກອັນ ເຂົາເອີ້ນວ່າຫຍ້າແຫ້ວໝູ ກິນມື້ລະອັນກໍດີພີ່ນ້ອງ. ແຕ່ຢາກຄິວແດ່ຈັກໜ່ອຍ ແຕ່ບໍ່ໃຫ້ກິນຫຼາຍ ໃຫ້ກິນມື້ລະຫົວ. ຈົດເອົາໄວ້ ແລ້ວກະໃຫ້ພີ່ນ້ອງເອົາໄປກິນເບິ່ງ. ອັນນີ້ບໍ່ເວົ້າຫຼາຍ ແຕ່ເພາະວ່າເວົ້າຫຼາຍ ຄືເພິ່ນເວົ້າເຂົ້າມາ ຍັງຂຽນເຂົ້າມາເວົ້າໃຫ້ບ່າວເປ້ວ່າຢາແນວນັ້ນແນວນີ້ ມັນບໍ່ແມ່ນ. ອັນນີ້ບ່າວເປ້ເວົ້າເລື່ອງຈິງ ເລື່ອງຈິງ ໂຕນີ້ບໍ່ໄດ້ຕົວະ. ຖືວ່າມາແບ່ງປັນໃຫ້ພີ່ໃຫ້ນ້ອງ ໃຫ້ຮູ້ຈັກ. ຖ້າວ່າພີ່ນ້ອງມີຢູ່ໃນເຮືອນໃນຊານ ໃນປ່າໃນໄຮ່ໃນນາ ພີ່ນ້ອງກະໄປຂຸດເອົາ. ອັນນີ້ຄືຕົ້ນຂຸຍງູ ຕົ້ນຂຸຍງູເດີພີ່ນ້ອງເດີ. ແກ່ນໝາກກະໂພດ ແລ້ວກະສາມມາກະແກ່ນໝາກສະເດັນ ທີ່ວ່າໝາກມັນເປັນປຸ່ມແດງໆ ຍາມມັນສຸກ. ອັນນີ້ແກ່ນສະເດັນ ແລ້ວກະໃນໝາກຜາຍ ເອົາມາຕົ້ມລວມກັນ ໃຫ້ຕາກໃຫ້ແຫ້ງ ເພາະວ່າບໍ່ຕາກແຫ້ງມັນຊິຂິວພີ່ນ້ອງ. ອັນນີ້ສຳລັບຄລິບນີ້ກະຈົບພຽງເທົ່ານີ້. ຝາກຕິດຕາມຄລິບໜ້າພີ່ນ້ອງ. ສະບາຍດີ.